ສະບາຍດີພີ່ນ້ອງເບິດສູ່ຜູ້ທຸກຄົນ, ຍິນດີຕ້ອນຮັບສູ່ຊ່ອງບໍ່ໃຈ. ມື້ນີ້ເຮົາມາຫາແມ່ເຖົ້າຜູ້ທີ່ລາວອາຍຸຫຼາຍ ໄດ້ຜົວເດັກນ້ອຍນະພີ່ນ້ອງ. ແຕ່ກະດົນແລ້ວເນາະ ບໍ່ໃຈບໍ່ໄດ້ມາຫາເພິ່ນ. ອັນນີ້ລະເຮືອນຊານບ້ານຊ່ອງເພິ່ນນະ. ເຫັນວ່າເຮືອນແບບນີ້ນີ້ເດີພີ່ນ້ອງເດີ ເພິ່ນອັນນັ້ນແຫຼະໃດ ມີເລກທີ່ບ້ານຄັກແນ່ໃດ. ມີເລກທີ່ບ້ານ ເຮືອນຊານບ້ານຊ່ອງເພິ່ນກະອາໄສຢູ່ແບບນີ້ແຫຼະ ຕາມວິຖີຊີວິດຂອງພວກເພິ່ນນະພີ່ນ້ອງເນາະ. ພາກັນຢູ່ຈັ່ງຊີ້. ໂອ້ ນີ້ແຫຼະ ອັນນີ້ແຫຼະພີ່ນ້ອງ ເຈົ້າຂອງເຮືອນເນາະ ເຈົ້າຂອງເຮືອນ ເຈົ້າຂອງຊານ. ຜົວລາວກະຊິອາຍຸປະມານ 30 ປາຍປີ ແຕ່ວ່າເມຍລາວນີ້ເຖົ້າແລ້ວ ເມຍອາຍຸນີ້ບໍ່ຕ່ຳກວ່າ 70 ປາຍແລ້ວລະເມຍນະ. ພວກເພິ່ນກະພາກັນຢູ່ອາໄສຢູ່ແບບນີ້ແຫຼະ. ອັນນີ້ກະເປັນສວນ ສວນຜັກສວນຫຍ້າຂອງເພິ່ນເນາະ. ອັນນີ້ແຫຼະເຮືອນ ພາກັນຢູ່ຕາມວິຖີ ໄດ້ເມຍຜູ້ເຖົ້ານະພີ່ນ້ອງເນາະ. ເຮົາກໍຢາກຂໍແຕ່ວ່າຮັກແພງກັນ ກໍຖືວ່າໂອເຄແລ້ວເນາະພີ່ນ້ອງເນາະ. ສະບາຍດີເດີ. ເຈົ້າ. ສະບາຍດີ. ພາກັນເຮັດອີ່ຫຍັງນີ້? ຝົນຕົກນີ້ ລົມ ລົມນີ້ແຮງເດ້. ລົມແຮງ ຢ້ານເຮືອນປິວຢູ່ບໍ່? ເອີ ຢ້ານເດ້ລູກເອີຍ. ໂດຍ. ຄັນລົມຢູ່ ຢ່າໄປເອີຍ. ສອງຜົວເມຍ. ເວລາຝົນຕົກຊິຢູ່ນີ້ໃສ? ຢູ່ນີ້ ຢູ່ຕາລາງ ຢູ່ຕາລາງ ກອງຕາລາງ. ເອີ ເຈົ້າ. ລູກເອີຍ. ເອີ ມາຢູ່ໃນທັບນີ້ ຢູ່ໃນນີ້ເນາະ. ເອີ ຢູ່ນີ້. ຢູ່ເທິງຢ້ານເຮືອນຫັກບໍ່? ບໍ່ໄດ້ ຝົນຕົກນັ້ນຈະເອົາຂຶ້ນ. ເຈົ້າກໍເວົ້າທີລະຄົນເລີຍ. ຢ້ານເຮືອນຫັກເນາະ. ຄົນບໍ່ເຂົ້າໃຈ. ບາຍ ມື້ລາຍມື້ນະ ມື້ວາຍ. ແປພາສາໃຫ້ເມຍເດ້. ຕຽງກັນແປໃຫ້ກັນນະ. ຝົນຕົກນີ້ແຮງນີ້ເປິໝົດນີ້. ປຽກໝົດ. ເອີ ລົມແຮງກໍພັດນີ້ກໍເຮົາຢ້ານລົມເຫາະລົມເລີຍເດ້. ໃຫ້ເສື້ອ ໃຫ້ເສື້ອມາໃສ່ ເສື້ອນີ້ ເສື້ອສູດນີ້ໄດ້ມາໃສ່ ນີ້. ເອີ ເສື້ອເຈົ້າໃຫ້ນີ້ ເສື້ອນີ້. ເອີ ເອີ ເຈົ້າໃຫ້ນີ້ ນີ້ເຂົາໃຫ້. ເສື້ອເຈົ້າ. ເອີ ເສື້ອເຈົ້າ ເຈົ້ານີ້ລູກອ້າຍນີ້ໃຫ້ນີ້ ເສື້ອເຮົານຸ່ງນີ້ ເສື້ອເຈົ້ານີ້. ເກີບນີ້ລະຫາດແລ້ວ. ເພິ່ນເອີ້ນວ່າຈັກລູກຈັກອ້າຍ. ເຮົາລະລຸ້ນລູກເພິ່ນ. ອັນນີ້ອ້າຍເຈົ້າລູກ. ນີ້ເກີບນີ້ລະຫາດນີ້ ນີ້ເກີບນີ້ ເກີບນະຫາດນີ້. ເກີບເຈົ້າບໍ່ນີ້? ເອີ ເກີບເຂົາ ເຂົາຖິ້ມຈະເຮົາເກັບ ເຂົາປະ ເຂົາປະຈະເຮົາເກັບ. ເອີ ນີ້ເກີບສົບລະເຮົາບໍ່ມີ. ເກີບເພິ່ນ ອ້າຍ ເກີບເຂົາປະມັນ ເກີບເຂົາຖິ້ມແລ້ວບໍ່? ເອີ ເກີບເຂົາຖິ້ມແລ້ວ ກໍເຮົາບໍ່ມີເກີບນີ້ ກໍເຮົາເກັບຢູ່ທາງເຂົາຖິ້ມເລີຍ. ມາມັດເຊືອກເອົາບັດນີ້. ຂ້ອຍມີຢູ່ ເກີບຢູ່ລົດ ເພິ່ນບໍ່ໄດ້ຖືມາ. ເອີ ມາມັດເຊືອກເອົາ. ຖ້າຝົນຕົກນີ້ແຮງນີ້ ເຮົາຢ້ານເຮືອນລົ້ມເລີຍ. ຝົນຕົກແລ້ວ. ມັນມື້ນັ້ນ ຄັນລົດອັນນັ້ນ ເນາະ ບ້ານໃນເນາະ. ຊື່ເຈົ້າກໍໄດ້ອອກໄປນອກຢູ່ບໍ່? ໄດ້ອອກໄປນອກຢູ່ບໍ່? ບໍ່ອອກ ເຮົາກໍເຮັດຫຍ້າ ເຮັດຫຍ້າ ເຮົາຊັກ ເຈົ້າ ເຮົາເຮັດຫຍ້າ. ແປວ່າ? ເຊຫຍ້າ. ເຊຫຍ້າ. ເຊຫຍ້າໃຫ້. ເອີ ເຊຫຍ້າໃຫ້ ເຮົາຊັກແລ້ວ ເຈົ້າ ເຮົາເຊຫຍ້າ. ບໍ່ໄດ້ອອກໄປເລີຍ. ເອີ ເຈົ້າ. ແບບຢູ່ແຕ່ນຳປ່ານຳເຂົານັ້ນນີ້ເລີຍ. ເອີ ເຈົ້າ ເຮົາເຮັດໂຮນີ້ເດ້ ເຮົາເຮັດໂຮນີ້ກໍຢ້ານງົວແບະກິນໝາກຕົ້ນນີ້ເດ້. ໂອ້ຍ ແບະກິນມັນຕົ້ນ. ເອີ ເຈົ້າ. ໂອ້ ພຸ້ນກໍພຸ້ນ ມັນຈູດ ມັນທາງ ມັນຈູດ ມັນເຊາະ ມັນສັກເຂົ້າພຸ້ນ. ໄດ້ໝູ່ໜຶ່ງ. ເອີ ມັນສັກ ເຈົ້າ ເຮົາປູກແຕງ ປູກໂທ ສະບາຍກິນຫັ້ນ. ສະບາຍກິນເນາະ. ຊຸເຈົ້າກໍໄດ້ໄປຄ້າໄປຂາຍອັນນັ້ນອັນນີ້ຢູ່ບໍ່? ໄປຂາຍຢູ່ ມັນຈະຫູອອງລູກເອີຍ ມັນໜັກ ກຳລັງກະລັກ ມັນໄປໂຕຮ້ອນ. ແລ້ວຍັງບໍ່ທັນເຂົ້າໃຈໃຊ່ໄໝ? ໄປແຕ່ມີຮອດພຸ້ນ ເມື່ອຍບໍ່ ເມື່ອຍນີ້ເບິ່ງ ເມື່ອຍຫັກ ຄືຈັງແຫຼະ. ມີຫູໄປ ໄປໂຕຮ້ອນ. ໂອ້ຍ ເມື່ອຍບໍ່ລູກເອີຍ ເຮົາຢູ່ພັກກ່ອນ. ຄັນວ່າຊິໄປຄ້າໄປຂາຍກໍມັນໄກແມ່ນບໍ່? ເອີ ໄກ ໄກ ອອກນອກທາງ. ບໍ່ມີລົດເດ້ ມີລົດນີ້ຍ່າງກໍເມື່ອຍລູກ ອາຍ. ຄັນໄປຂາຍອອງລະຫຼັງນີ້ ອອງລະຫຼັງ. ອອງໃນຫຼັງເອົາເນາະ. ຢູ່ ເອີ ໄປອັກ ຢູ່ເຮືອນນີ້ກໍ ຄັນຊິວ່າຢູ່ເຮືອນນີ້ ສອງຜົວເມຍເຈົ້ານີ້ກໍບໍ່ຄ່ອຍໄດ້ເຮັດຫຍັງ ເຈົ້ານີ້ມີແຕ່ປູກອັນນີ້ບໍ່? ດຽວຂ້ອຍຊິມາຊື້ໃຫ້ໄດ້ ຂ້ອຍເຂົ້າມາແລ້ວຂ້ອຍຊື້. ເຈົ້າຊື້ບໍ່? ເອີ ດຽວຂ້ອຍຊື້ໃຫ້ ຂ້ອຍເຂົ້າມານະ. ເຈົ້າ ນີ້ກໍຫຼາຍ ອັນນີ້ ນີ້ ນີ້ລະຫຼາຍ. ຫຼາຍ ອັນນີ້ຫາປູກໄວ້ໂລດ. ນີ້ລະນັ້ນນະ ນີ້ລະນັ້ນ. ໃຫ້ມັນເປັນພຸ່ມຫຼາຍໆກ່ອນ. ນີ້ຢູ່ພຸ້ນນີ້ ຢູ່ນີ້ລະຫຼາຍ. ເອີ ເຈົ້າປູກໄວ້ຫຼາຍໆໂລດ. ເຈົ້າຊື້ເດີເນາະ. ເອີ ຂ້ອຍຊິຊື້ຊ່ອຍເຈົ້າເອົາ. ເຈົ້າ. ມາ ຊິຊື້ຊ່ອຍ. ໝາກເຜັດອີ່ຫຍັງກໍຫາເອົາມາປູກໄວ້. ເອີ ພໍໄດ້ກິນ ບໍ່ໄດ້ຊື້ກັບເຈົ້າແຫຼະ. ບໍ່ມີໝາກເຜັດກິນແມ່ນບໍ່? ນີ້ກໍຝົນຕົກນີ້ລະເປິໝົດ. ໂອ້ ເຮົານອນລະບໍ່ໄດ້ເລີຍ. ໝົດເທົ່ານີ້ ເປັນນົວ ເປັນນົວ. ເປັນນົວບໍ່ນະ? ໃສ່ເບິ່ງ. ເອີ ແມ່ວ່າຢູ່ນັ້ນ. ເປັນນົວເຈົ້າ. ເອີ ນີ້. ອ່າ ນີ້ນະໝາກເກືອນີ້ ໝາກເກືອໝົດແລ້ວເລີຍ ໝາກເກືອ. ເບິ່ງ ດຽວຈະເອົາເກືອໃຫ້. ເຈົ້າ. ມີຢູ່ເກືອ. ໝາກເກືອລະໝົດນີ້ ໝາກເຜັດລະໝົດແລ້ວ ລູກເອີຍ. ໝາກເຜັດນີ້ບໍ່ມີ ໝາກເຜັດນີ້. ໝາກເຜັດນີ້ເຮົາກໍບໍ່ຄ່ອຍຊິໃຫ້ຄົນປານໃດ ເພາະວ່າ ເຈົ້າ ແຕ່ວ່າຕົວໃດທີ່ປູກເອົາໄດ້ ເຮົາກໍຢາກໃຫ້ປູກເອົາເນາະ. ເຈົ້າ. ເຈົ້າໄປຫາເບ້ຍມາໄດ້ບໍ່? ບໍ່ມີເບ້ຍບໍ່ຕາມບ້ານ? ບໍ່ມີເດ້. ໄປຂໍນຳເຂົາເບ້ຍພິກນະ. ບໍ່ມີເດ້. ມາປູກມັນເປັນ ແລ້ວກໍເປັນໝາກ. ບໍ່ມີ. ແລ້ວກໍປູກໄດ້ຫຼາຍອີກບັດນີ້. ໜ່ວຍມັນນະ. ໜ່ວຍອັນໄປເບິ່ງກ່ອນ. ເອົາໜ່ວຍມັນໝາກເຜັດແຫ້ງມາຈາດກໍໄດ້. ເຈົ້າ. ຈາດເອົາກໍໄດ້. ປູກເດ້ ສອງໜ່ວຍພຸ້ນໃຫ້ ສອງໜ່ວຍ. ເປັນບໍ່? ມັນອອກ. ອອກໄວ້. ເຈົ້າກໍໄປຂໍນຳເຂົາອີກ ມາປູກອີກຢູ່ແຖວນີ້ ປູກໄປຫຼາຍ. ກໍຂໍກໍເຂົາກໍບໍ່ໄດ້ແຫຼະ. ໄອ້ໝາກເຜັດຕົວນີ້ກໍເປັນບໍ່? ໝາກເຜັດເປັນໜ່ວຍເຮົາກິນນີ້. ມັນຊິເປັນຫຍັງ ຈາດໄດ້ໝົດລະ ໝາກເຜັດ. ແມ່ນບໍ່? ເຂົາຫາຍເນາະ. ເຈົ້າຖ່າຍຮູບນີ້ ແຕ່ເວັດຝົນຕົກນີ້ ໂອ້ ເປີະໝົດນີ້. ເຈົ້າເຂົ້າຖ່າຍນີ້ ອ້າຍນີ້ຖ່າຍ ເຂົາເຫັນແລ້ວນີ້ ຄົນຖ່າຍ. ນ້ອງ ນ້ອງເຂົ້າຖ່າຍກໍເຫັນຝົນຕົກ ເປີະໝົດ. ກິນເຫຼົ້າວ່າ? ບໍ່ກິນເຫຼົ້າ ກໍເຮົາເວົ້າກໍຖື ລູກເຂົາບໍ່ວ່າ. ວ່າລອງຖາມລາວນີ້. ບໍ່ ອ້າຍ ປົກກະຕິເຈົ້າກໍກິນກັນບໍ່ເຫຼົ້າ? ກິນບໍ່? ບໍ່ ເຮົາຢາແລ້ວ. ຢາແລ້ວບໍ່? ຢາແລ້ວ. ແຕ່ເກົ່າກິນບໍ່ ແຕ່ເກົ່າ? ແຕ່ເກົ່າກິນ ນີ້ເຮົາຢາແລ້ວ. ມີຢູ່ໃນເຫຼົ້າຍັງຢູ່ ກິນບໍ່? ຮະ? ກິນບໍ່ເຫຼົ້າຍັງ? ບໍ່ໄດ້ ເຮົາຢາແລ້ວ ເຮົາຢາແລ້ວລູກເອີຍ ເຮົາຢາແລ້ວ. ເຮົາເກີບນີ້ກໍເຂົາຖິ້ມຢູ່ຕາລ່າງພຸ້ນ ເຂົາຖິ້ມຢູ່ປະ ກໍເຂົາ ເຮົາເກັບ ເຮົາສົ່ງເສື້ອ ກໍເຈົ້າໃຫ້ນີ້ເຮົານຸ່ງ. ກິນເຫຼົ້າແລ້ວກາຍເປັນຄົນບໍ່ດີເນາະ ສ່ວນຫຼາຍເນາະ. ເຈົ້າ ເຈົ້າ. ກິນແລ້ວແບບວ່າ ຄົນບໍ່ດີ. ແມ່ນ. ນີ້ກໍເຮົາ ຄັນບໍ່ກິນນະ ທາງໄຮ່ນີ້ ເຮົາຊັກນີ້ ເຮົາສັບ ສັບກໍແລ້ວ ກໍຈະເຮົາເຮັດລະໄດ້ ເຮັດບໍ່ໄດ້ລະເຂົ້າບໍ່ງາມກໍແລ້ວເອີຍ. ນັ້ນນັ້ນ ເຈົ້າ ນີ້ແຫຼະຄືກັນ ເຮົາເຮັດປູກໝາກຕົ້ນນີ້ກໍລົບແລ້ວ ເຂົາກໍບໍ່ຊື້ແພງເນາະ ເຂົາຊື້ ລາວນີ້ເດີ ເວົ້າງ່າຍຊະ ອ້າຍເພິ່ນນີ້ນະ ຄັນເພິ່ນບໍ່ໄດ້ກິນເຫຼົ້າກິນຢາກໍເປັນຄົນດີຈຸບເຈືອເນາະ ແມ່ນເນາະ. ເຈົ້າ. ຄັນກິນແລ້ວເປັນຄົນໃໝ່ເລີຍບໍ່? ເປັນເຂົາມານີ້ ເຮົາບໍ່ກິນໄດ້ເຫຼົ້າເດ້ ເຮົາຢາແລ້ວ. ຢາ ແຕ່ເກົ່າກິນນະ ແຕ່ເກົ່າ. ແຕ່ເກົ່າກິນ ນີ້ເຮົາຢາແລ້ວ. ຄືຄົນຜີບ້າ. ຄົນຜີບ້າ. ຄັນກິນແລ້ວຄືຄົນຜີບ້າເລີຍເນາະ. ຢາ ເຮົາຢາແລ້ວ ເຮົາກິນຫຍັງກໍຢາ ເຮົາບໍ່ຢາກກິນເຫຼົ້າ ເຮົາຢາແລ້ວ ເຮົາປະແລ້ວ. ເບຍໄດ້ກິນບໍ່ດຽວນີ້? ບໍ່ເດ້. ດີແລ້ວລາວເຈົ້າເນາະ. ບໍ່ແລ້ວ. ຄັນມັນກິນຫຼາຍເຮົາຢາກ ເຮົາຢາແລ້ວ. ຮ້າຍມັນ. ໂອ້ ຢາກຮ້າຍ. ຮ້າຍເອີຍ ເຮົາບໍ່ຢາກກິນ. ແຕ່ເຮົາມາຫາລາວແຕ່ລະເທື່ອ ລາວກໍບໍ່ເຫັນລາວກິນໄດ໋. ເຮົາບໍ່ກິນ. ລາວກໍດີ. ແຕ່ເຮົາມາຊ່ວງກ່ອນໆ ກິນຄູ່ເທື່ອເດ້. ກິນຢູ່ເທື່ອນີ້ກໍເຮົາປະ ເຮົາຢາແລ້ວລູກເອີຍ. ອ້າຍ ຢານະ. ເຮົາຢາແລ້ວ. ເຮົາມາຫາລາວແຕ່ເທື່ອ ເຮັດຮົ້ວໄດ໋ ເຫັນລາວເຮັດຮົ້ວເຮັດຫຍັງ ລາວບໍ່ໄດ້ຄ່ອຍຢູ່ເຮືອນເດ້. ກໍເຂົາໄປກໍເຂົາເຈື່ອ ເຮົາບໍ່ກິນເຫຼົ້າຫັ້ນ. ໂອ້ ດີ. ເບຍລະເຮົາບໍ່ກິນ. ດີໆ. ນີ້ກໍໝູ່ຫຼິ້ນນີ້ ຫຼິ້ນຊື່ໆເຮືອນເຮົາ. ແນວນັ້ນແຫຼະ. ໂອ້ ດີແລ້ວ. ເຂົ້າກິນຈະມີບໍ່ດຽວນີ້? ໝົດແລ້ວລູກເອີຍ. ໝົດແລ້ວ. ໝົດແລ້ວ. ແບບໝົດຕໍ່ໝົດເລີຍພີ່ນ້ອງ. ໝົດແລ້ວ. ມີຢູ່. ດຽວເຮົາແບ່ງເຂົ້າໃຫ້. ເຈົ້າໄປກັບຝົນຕົກນີ້ດົນແລ້ວເນາະ. ຝົນຕົກລະດົນແລ້ວ ມັນມາບໍ່ໄດ້ດອກ. ເຈົ້າ. ໂດຍ ມັນຍາກ. ໂດຍ. ມັນມາແລ້ວກໍລົດຄາ. ໂດຍ. ລົດຄາທາງສະບາຍໄປ. ໂດຍ. ເຮີ້ຍ ຕັກຖົງດຽວແລ້ວກໍໄດ້ເນາະ ໃຜຕັກກໍໄດ້ເນາະ ໂຕໄປຕັກກໍໄດ້. ເຮົາໝາກເຜັດກິນລະໝົດ ໝາກເກືອກິນລະໝົດ ກະ ດຽວເກືອຊິເອົາໃຫ້. ກະເຮົາຊັກນີ້ ຈະເຮົາສັບຢູ່ພຸ້ນນີ້ ຈະຫາເຮັດຫຍ້ານີ້. ນະ ໃຫ້ໂດໄປຕັກກໍໄດ້ບໍ່? ມາຈັດເຈີຈອຍແອມ. ເຂົ້າ ເອົາໝີ່ ເອົາປາກະປ໋ອງ ເອົາເກືອນີ້ເດີ. ດຽວໃຫ້ນ້ອງຊາຍໄປ. ເຮົານີ້ ຮົ່ມນີ້ລະບໍ່ມີນີ້ ຊານລະບໍ່ມີ ເຈົ້າເບິ່ງລະເຫັນແລ້ວເຮືອນເຮົາກໍບໍ່ເຫັນ. ນອນໃນນີ້ແຫຼະ. ນອນນີ້. ເຈົ້າ. ຝົນຕົກນີ້ເປີະໝົດນີ້ ເຮົານອນລະບໍ່ໄດ້ແຫຼະ. ເຈົ້າເຄີຍໄປເຮັດງານຢູ່ບໍ່? ເຮົາບໍ່ເຄີຍ. ບໍ່ເຄີຍ. ເຈົ້າ. ຄືບໍ່ລອງໄປຫາທຳງານເບິ່ງກ່ອນ? ເຮົາລອງທຳງານແກ ເຮົາກໍ ເຮົາບໍ່ເຄີຍໄປເລີຍ. ຢ້ານບໍ່? ເຮົາຢ້ານແລ້ວເອີຍ. ກໍເຂົາເຮົາຂີ່ລົດ ໂອ້ຍ ໄມ່ເຍີະ ມັນເວົ້າຢ້ານຕົກເບີ. ມັນໄມ່ເຍີະ ຢ້ານຕົກ. ລົດຈັກກໍບໍ່ຂີ່ບໍ່? ເຮົາຢ້ານ ເຮົາຢ້ານແຫຼະ ຢ້ານ ຢ້ານລົດຈັກບໍ່? ເຮົາຍ່າງຕີນນີ້ແຫຼະລູກເອີຍ. ສະແດງວ່າພາດ ລົດຈັກລະບໍ່ມີເດ້. ລົດຈັກບໍ່ມີ ກໍໄດ້ລົດຈັກ ກໍເຮົາຂີ່ລະໄດ້ ເຮົາບໍ່ມີລົດຈັກ. ເຮົາຂີ່ໄດ້ ບໍ່ມີລົດຈັກນັ້ນເລີຍ. ໂອ້ ຕ້ອງທຳງານກ່ອນ. ເຮົາຍ່າງແຫຼະ. ທຳງານກ່ອນ ແລ້ວເກັບເງິນ ເກັບເງິນແລ້ວຈັ່ງຊິໄດ້ລົດຈັກ. ແມ່ນ. ຄັນເຮົາໄດ້ລົດຈັກມາ ເຮົາກໍບໍ່ມີນ້ຳມັນເຕີມຄືເກົ່າ. ມັນນີ້ນະ ເຂົາຈ້າງເຮັດງານບໍ່ໄດ້ ເຮືອນຢູ່ໄດ້ ນີ້ກີງານເຂົາບໍ່ຈ້າງ ເຮືອນຢູ່ລະບໍ່ມີລູກເອີຍ ໃນນັ້ນ. ເຂົາບໍ່ຈ້າງ. ເຈົ້າ. ແຕ່ລາວມາຢູ່ນຳເມຍນີ້ ເຈົ້າຮູ້ບໍ່ ເຮີ້ຍ ຢູ່ພີ້ລາວອາໄສເມຍເດ້ ເພາະວ່າເມຍລາວນີ້ເປັນແມ່ໝ້າຍບໍ່ເຈົ້າ? ເຈົ້າ. Áp lớp 10. Áp lớp 10. Áp lớp 10 chúng mới top. ລາວກໍພໍ່ໝ້າຍກັນ ຜູ້ເມຍລາວຕາຍເດ້. ແມ່ນບໍ່? ເຈົ້າກໍພໍ່ໝ້າຍບໍ່? ນະ ເຮົາຢູ່ບ້ານແລງນີ້ ເມຍຕາຍນີ້ເຈັບນີ້ເດ້. ເຈັບໄຂ້ນີ້ຫັ້ນ ເຈັບໄຂ້ນີ້ກໍດົນແລ້ວ ກໍເຮົາຢູ່ບ້ານແລງກໍຕາຍແຫຼະ. ຕາຍເມຍເຈົ້າ. ເຈົ້າ. ຕາຍເປັນພໍ່ໝ້າຍ. ເປັນພໍ່ໝ້າຍ. ເຈົ້າ ບ້ານນີ້ແຫຼະເປັນພໍ່ໝ້າຍຄືກັນແຫຼະ. ນັ້ນ ເຄີຍຖາມແລ້ວ ກ່ອນເພິ່ນຈະເອົາກັນ ເຄີຍຖາມແລ້ວ ເຮົາເຄີຍຖາມແລ້ວນະ. ຍັງບໍ່ ກ່ອນເຈົ້າຊິເອົາກັນຕະກີ້ຫັ້ນ ຈະໄດ້ເມຍຈັກຄົນ? ເມຍເຮົາແຮະ. ເມຍເຈົ້ານະ ນີ້ເຖົ້າໝົດແຫຼະ. ສີ່ຄົນ. ເຈົ້າ ສີ່ກັບນີ້ ເຖົ້າ ເຖົ້າຄືກັນນີ້ແຫຼະ ເຖົ້າກວ່ານີ້. ເມຍສີ່ຄົນ. ເຈົ້າ. ແມ່ເຖົ້ານີ້ ກ່ອນເຈົ້າຊິມາເອົາຜູ້ນີ້ ຈະໄດ້ຜົວຈັກຄົນ? ກຽນເລີກໃໝ່ໄດ້ນະ. ເອົາຜູ້ໜຶ່ງ. ຜູ້ໜຶ່ງ. ເຈົ້າ. ອັນນີ້ຜູ້ທີສອງ. ອັນນີ້ເຄື່ອງຂອງທີມງານຊຸມເຮົາໃຫ້ເດີ. ເຈົ້າ. ເຈົ້າ. ຂອງຊຸມເຮົາກັບເບົາໃຈນຳກັນນີ້ແຫຼະ ເອົາໃຫ້ຊ່ວຍເຫຼືອເຈົ້າ. ເຈົ້າ. ໂດຍ. ຂອງຜູ້ໃຫຍ່ເພິ່ນຝາກມາໃຫ້. ເຈົ້າ. ເພິ່ນຝາກເງິນມາໃຫ້ຊື້ເຄື່ອງແຈກ. ເຄື່ອງແຈກອາດຈະບໍ່ຫຼວງບໍ່ຫຼາຍ ແຕ່ວ່າແບ່ງຜູ້ເລັກນ້ອຍໆ ຄາບໜຶ່ງສອງຄາບກໍຍັງດີ ກຸ່ມ ປາກະປ໋ອງນີ້. ມີ ມີໄຂ່ ເກືອ. ເຈົ້າ. ຂອບໃຈເພິ່ນແດ່ແຫຼະ. ເຈົ້າ. ຂອບໃຈ ຂອບໃຈ ຂອບໃຈລູກເອີຍ. ອ້າຍລອງເລົ່າເບິ່ງອີກອັນໜຶ່ງ. ເລົ່າສູ່ຟັງດູ. ເລົ່າສູ່ຟັງ ຕົ້ນກຳເນີດຈຶ່ງມາເອົາກັນນີ້ ໄປເຫັນກັນແນວໃດ ແລະເຮັດຈັ່ງໃດຈຶ່ງໄດ້ມາຢູ່ນຳກັນ? ລອງເລົ່າໃໝ່. ເຮົາໄປຫຼິ້ນນີ້ກະ ເຮົາໄປຫຼິ້ນນີ້ກະ ເຮົາໄປຫາເຫັດນີ້ກະ ເຮົາໄປຫຼິ້ນເມຍນີ້ກະ ເຮົາໃຫ້ເງິນນັ້ນແຫຼະ. ໂອ້. ໂອ້ ໃຫ້ເທົ່າໃດເງິນນະ? 50 ແຫຼະ. ໂອ້ 50 ເທື່ອໜຶ່ງ 50. ເທື່ອໜຶ່ງ 50 ເຈົ້າ. ແລ້ວລາວມັກເລີຍບໍ່ແມ່ນ? ເຂົາມັກແລ້ວ ເຮົາບອກເລີຍ ເຂົາເຈົ້າວ່າຢາກມັກບໍ່ ຊ່າງກັບຜົວບໍ່ ເຂົາເມຍເຮົາເວົ້າໄປ ເຮົາມັກຄືກັນແຫຼະ ແນວນັ້ນ ເຮົາເອົາແລ້ວແນ່. ຄວາມໝາຍວ່າເຈົ້າໄປເວົ້າໃສ່ລາວວ່າ ເຈົ້າມັກເຮົາບໍ່? ແນວນັ້ນແຫຼະ. ແລ້ວລາວຕອບເຈົ້າວ່າມັກ. ແນວນັ້ນແຫຼະ. ຄັນມັກແລ້ວເຮົາເອົາກັນບໍ່? ແມ່ນ. ແລ້ວລາວຕອບວ່າເອົາ. ເອົາ. ໂອ້ ແລ້ວກໍເອົາກັນເລີຍ. ເຈົ້າ. ເຫັນກັນຈັກມື້? ຈັກມື້ເຫັນກັນ? ນີ້ ສອງມື້. ເຈົ້າ. ເອົາກັນເລີຍ. ເອົາເລີຍ. ໂອ້ ເຫັນກັນແຕ່ສອງມື້ໜຶ່ງ. ເຈົ້າ. ເອົາກັນເລີຍ. ຮູ້ຈັກຊື່ລາວຢູ່ບໍ່ຕອນເອົາລາວທຳອິດນະ? ເອົາ ເຮົາເອົາໃຫ້ເງິນນີ້ກະເຂົາຂໍຊື່ຊູບເດ້. ບໍ່ ເຮົາ ເຮົາ ເຈົ້າຈື່ຊື່ເມຍຢູ່ບໍ່ຕອນເຈົ້າເອົາກັນເຫັນທຳອິດນະ ຮູ້ຊື່ແລ້ວບໍ່? ລະເມີອັນນະ ໄມ້ດັງບໍ່ຕອນເຈີກັນທຳອິດນະ? ໄປຫຼິ້ນກະເຈີກັນໄດ້ບໍ່? ເຈີກັນກະເຮົາປຸກກະເຂົາລຸກແຫຼະ. ໂອ້ ເຂົາລຸກກະເຮົາໃຫ້ເງິນແຫຼະ ແນວນັ້ນແຫຼະ. ເອົາເງິນກະເຈົ້າມັກບໍ່ເຮົາບໍ່? ມັກຄືກັນແຫຼະ ເຮົາໃຫ້ໂລດ ແນວນັ້ນແຫຼະ. ແລ້ວບັດນີ້ມັກກັນແລ້ວ ເຈົ້າມາຢູ່ນຳລາວບໍ່? ເຈົ້າ. ໂດຍ. ອ້າຍເພິ່ນນີ້ນະ ລອງເລົ່າເບິ່ງຕອນເຈົ້າຍັງນ້ອຍນີ້ ເຈົ້າມີພໍ່ແມ່ບໍ່ອ້າຍ? ບໍ່ມີເດ້ ແມ່ເຮົາຕາຍ ພໍ່ເຮົາຕາຍ. ຕາຍຕັ້ງແຕ່ເຈົ້າອາຍຸຈັກປີ? ຕາຍນ້ອຍໆນີ້. ເຖິງໄດ້ໃຫຍ່ນີ້ກໍເຮົາເອົາເມຍເຖົ້ານີ້ ເຮົາທຸກຍາກ ແມ່ລະຕາຍ ພໍ່ລະຕາຍ ແນວນັ້ນເດ້ ເຮົາເວົ້ານີ້. ແລະບັດນີ້ສ່ຳວ່າເຈົ້າຢູ່ນຳກັນນີ້ ເຈົ້າເອີ້ນເມຍຫຼືເອີ້ນແມ່? ເອີ້ນແມ່ແຫຼະ. ລາວເອີ້ນແມ່ໄດ໋. ເອີ້ນແມ່ແຫຼະ. ບໍ່ ດຽວເດີ ເຈົ້າເອີ້ນຜູ້ນີ້ເອີ້ນແມ່. ເອີ້ນແມ່ ເຮົາເອົາ ເວົ້າກໍເອົາເມຍ ເຮົາເອົາເມຍມາ ເຮົາເອີ້ນແມ່ ແມ່ຮັກແພງເຮົາ ເຮົາຮັກແພງເມຍແຫຼະ ແນວນັ້ນ. ຄວາມໝາຍວ່າໄດ້ເມຍນີ້ ທັງໄດ້ເປັນແມ່ ລາວບໍ່ມີແມ່ ລາວຂາດແມ່ແຫຼະ ລາວຖືວ່າເປັນຜູ້ໃຫຍ່ຄົນໜຶ່ງທີ່ລາວຮັກແບບແມ່ ແບບເມຍແຫຼະ ແຕ່ວ່າຮັກແບບແມ່ເນາະ. ເຈົ້າ. ຄົນບໍ່ມີແມ່ ເປັນໄດ້ທັງແມ່ ເພິ່ນຂາດ ເອົາແມ່ລະຕາຍ ພໍ່ລະຕາຍ ຊ່ຳນີ້ກໍແມ່ປະເຮົາແຕ່ນ້ອຍ ເຮົາເອົາເມຍເຖົ້າ ເຮົາໄປຫາຜູ້ສາວກໍບໍ່ມີເງິນນີ້ ແນວນັ້ນແຫຼະ. ເຮົາເວົ້າແນວນັ້ນ ເຮືອນຢູ່ລະບໍ່ມີ ໃນເຈັບໄຂ້ກໍເຮົາບໍ່ເບິ່ງເດ້. ໂອ້ ເຮົາບໍ່ມີນ້ອງເດ້. ບໍ່ມີພີ່ນ້ອງເລີຍບໍ່? ເຈົ້າ ບໍ່ມີນ້ອງເດ້. ລະບໍ່ມີເດ້. ເຈົ້າຢູ່ນຳລາວນີ້ບໍ່ໄດ້ແຕ່ງບໍ່? ມີແຕ່ວ່າເອົາເງິນໃຫ້ 50. ເຮົາຊື້ເຮືອນເຂົານີ້ ຊື້ນີ້ ຊື້ເຮືອນເຂົາແມ່ເຖົ້ານີ້ ແມ່ເຖົ້ານີ້ລະຜູ້ດຽວເຂົາເດ້. ເຈົ້າເຮົາໄປຫຼິ້ນກະເຮົາບອກກະ ເຈົ້າເອົາມາຢູ່ເຮືອນເຮົານີ້ເດີ ແນວນັ້ນ. ເຮົາເວົ້າແນວນັ້ນລູກເອີຍເດີ. ແລ້ວມາຢູ່ນີ້ຢູ່ເຮືອນໃຜຕອນນີ້ ຢູ່ກັນ? ເຮືອນເຮົານີ້. ໂອ້ ເຮືອນເຮົານີ້. ອັນນີ້ເຮືອນເຈົ້າບໍ່ນີ້? ເຮືອນເຮົາແຫຼະເຈົ້າ. ເຮືອນເມຍຢູ່ໃສເຮືອນເມຍ? ເຮືອນກໍບໍ່ມີເຮືອນ ອັນນັ້ນລະເມື່ອຍ ບຶນດົງຕະບຶນໄປປາຍກິ ໄປຕະບຶນ. ມາເອົາຕະກຶ ຈັ່ງໃດຊິໄປດົງໄມ້ອັນ ນີ້ ເຮົາຢູ່ກັບເມຍເຮົານີ້ ເຮືອນເມຍເຮົານີ້. ເຮືອນອັນນັ້ນ ເຮືອນອັນນັ້ນ ເຮືອນແຕ່ເກົ່ານັ້ນ ມັນລົ້ມແລ້ວ. ລົ້ມແລ້ວ ນີ້ກໍເຮົາຢູ່ກັບເມຍເຮົານີ້ ເຮົາຢູ່ເຮືອນເມຍເຮົານີ້. ອັນນັ້ນ ພີ່ນ້ອງເຈົ້າບໍ່ໂທມາຫຼິ້ນ? ບໍ່ເດ້ ໝູ່ຢູ່ບ້ານນີ້ເດ້. ໝູ່ບ້ານດຽວກັນບໍ່? ເຈົ້າ. ໂອ້. ໃນບ້ານນີ້ ເຂົາມາຫຼິ້ນແຕ່ລະມື້ ເຂົາຊິມາຫຼິ້ນນຳເຈົ້າຢູ່ພີ້ບໍ່? ເຂົາຫຼິ້ນໃນ ຢູ່ບ້ານນີ້ ເຂົາຫຼິ້ນຊື່ໆ ເຈົ້າ. ແນວນັ້ນ ເຂົາຫຼິ້ນຊື່ໆ ນີ້ເຂົາລ້ຽງແບ້ຢູ່ນີ້. ສະແດງວ່າເຮືອນນີ້ຕັ້ງໃໝ່ເດ້ເນາະ ເຮືອນນີ້ເນາະ. ເຮືອນນີ້ຕັ້ງໃໝ່ເນາະ. ຈະຕັ້ງໃໝ່ ຕັ້ງໃໝ່ກໍຕັ້ງໃໝ່ ກໍຝົນຕົກໃນເປືອກໝົດ ເຮົາກໍຝົນແຫ້ງໂລດ. ບໍ່? ໂອ້ ເຈົ້າມີລູກຈັກຄົນແລ້ວເຈົ້ານະ? ເຮົາບໍ່ມີລູກເອີຍ ອ້າຍ. ບໍ່ມີລູກ. ເຈົ້າ ໂດຍ. ລູກອ້າຍ ໄດ້ແຕ່ເມຍເຖົ້າ. ແບບເມຍແຕ່ລະຄົນນະມີແຕ່ເມຍເຖົ້າເບິດເລີຍເນາະ. ເຈົ້າ. ເຈົ້າ. ເມຍແຕ່ກອກນັ້ນກໍກວ່າເຮົານີ້. ເມຍໂຕທຳອິດເຈົ້ານະກໍເຖົ້າກວ່າຜູ້ນີ້ບໍ່? ເຈົ້າ. ກວ່າເຮົານີ້. ກວ່ານີ້ນີ້. ວ່າເມຍຜູ້ໜຶ່ງກໍກະຕາບອດອັນ. ເອົ້າ ລູກເມຍມັນຜູ້ໜຶ່ງຕາບອດ. ຕາບອດອີກບໍ່? ຕາບອດຢູ່ບ້ານປະດອກພຸ້ນ. ໂອ້. ລະມັນໄປຢູ່ຄົນເຂົາເດ້. ເຮົາກໍທຸກຍາກ. ເຂົາບໍ່ເອົາມັນ ຈະເຂົາປະມັນ. ເມຍແຕ່ລະຄົນນີ້ປະບໍ່ ຫຼືວ່າຕາຍໝົດ? ບໍ່ ເຂົາບໍ່ມັກເຮົາ ກໍເຂົາປະເຮົາ. ແນວນັ້ນແຫຼະ. ຈັກຄົນເຂົາປະເຈົ້າ? ກໍຢູ່ບ້ານປະດອກກໍສອງ. ໂອ້. ເຂົາປະ ເຂົາບໍ່ມັກເຮົາ. ຕາຍໜຶ່ງ. ກໍບ້ານຕະແລງນີ້ຕາຍ ເຈັບນີ້ ແນວນັ້ນແຫຼະ ອ້າຍ. ແລ້ວກໍບັດນີ້ແຫຼະ ກໍເລີຍວ່າມາເອົານຳຜູ້ນີ້ແລ້ວຢູ່ກັນເລີຍເນາະ. ເຈົ້າ. ດົນແລ້ວເຈົ້າຢູ່ນຳຜູ້ນີ້? ເຈົ້າ ເຈົ້າ. ດົນ ດົນແລ້ວ. ໄດ້ແລ້ວ 3 ປີ. ໂອ້ 3 ປີພຸ້ນ. ເຈົ້າ. ອໍ ໂທ້ 3 ປີຢູ່ນຳກັນເນາະ. ຄືເຂົ້າໃຈຢູ່ ເລົ່າຄ່າວໆ ເຮົາເຂົ້າໃຈໄດ້ ຢູ່ດ້ວຍຖ້ອຍທີຖ້ອຍອາໄສກັນດຽວນີ້ນະ. ເຈົ້າ. ອາໄສກັນ. ເຈົ້າ. ແມ່ເຖົ້າບໍ່ມີກຳລັງ ແຕ່ເພິ່ນເປັນກຳລັງ ແຕ່ລາວບໍ່ມີຜູ້ທີ່ບອກຜູ້ສອນ ຜູ້ທີ່ຮັກ ຜູ້ທີ່ຖາມກິນເຂົ້າກິນນ້ຳ. ໂດຍ ແບບວ່າຖ້ອຍທີຖ້ອຍອາໄສກັນ ຢູ່ດ້ວຍໃຈອີ່ຫຼີດຽວນີ້. ໂດຍ. ເນາະ. ເຈົ້າ. ຜູ້ໜຶ່ງແນະນຳ ຜູ້ໜຶ່ງເປັນກຳລັງ. ເຈົ້າ. ແບບວ່າມີຫຍັງກໍເຂົາດູແລກັນເອງ. ແມ່ນ ດູແລກັນເອງ ໄປຕັກນ້ຳຕັກໃນ. ເພິ່ນນີ້ເປັນຄົນເຮັດ. ເຈົ້າບໍ່ເປັນຄົນຕັກນ້ຳຕັກຫຍັງ? ມັນແຫຼະ. ເຮົາຕັກນ້ຳ ໜຶ້ງເຂົ້າລະເຮົານີ້. ໂອ້ ໜຶ້ງເຂົ້າກັບເຈົ້າບໍ່? ເຈົ້າ. ໂອ້ ເມຍນີ້ຫາບນ້ຳບໍ່ໄດ້? ບໍ່ໄດ້ ກໍເຈັບແອວນີ້ເດ້. ແອວຫັກເນາະ. ເຈົ້າ. ເມື່ອຍນີ້. ແອວຫັກຢູ່ໄຮ່ເນາະເມຍເຈົ້າ. ເຈົ້າ. ເຮັດຮົ້ວເຮັດສວນ ເຮັດແນວມັນໜັກໆ ນີ້ ເຮົາຊັກນີ້ ເຮົາຊັກນີ້ກໍເມຍເຮົາກໍເຮັດນີ້ ເຮັດຜັກນີ້ ຫັກນ້ຳນີ້ກໍລົມຮອດຢູ່ຫ້ວຍພຸ້ນ ເຮົາກໍ ເຮົາບໍ່ເຫັນຫັ້ນ. ຄວາມໝາຍຂອງລາວນີ້ ລາວນີ້ຊັກໄຮ່ຢູ່ເທິງພູ. ເມຍລາວລະນ້ຳແບບນີ້ ລາວກິ້ງລົງຫ້ວຍ. ລິ້ງລົງຫ້ວຍນີ້ໜັກ ແອວນີ້. ເອົາອັນໄມ້ນັ້ນ ເ ໂອ້ ເຈັບແຮງ ບໍ່? ແອວນີ້ລະຫັກນີ້ ແອວນີ້ລະຫັກ ອັນບໍ່ດີເດ້ລູກເອີຍ. ແນວນັ້ນ. ຕົກລົງມາ ສັ້ນຊ້ຳບໍ່ຜູ້ ຊ້ຳບໍ່ຜູ້? ນີ້ເອີຍ ຊ່ຳນີ້ເອີຍ. ຕົກລົງມານະ. ຕົກລົງມານີ້ຮອດຢູ່ຫ້ວຍພຸ້ນ. ນີ້ຊ່ຳໄຮ່ເຂົານີ້. ໄຄແຕ່ບໍ່ຕາຍເນາະ ຜູ້ເສຍຊີວິດເນາະ. ເຈົ້າ. ເຮົາກໍຝົນຕົກນີ້ ຝົນຕົກນີ້ຄືເຈົ້າມານີ້ ເຈົ້າຖ່າຍນີ້ ໂອ້ ເປືອກໝົດ ເຮົາບໍ່ມີນອນເລີຍລູກເອີຍ. ໂດຍ ແນວນັ້ນແຫຼະ ເຮົາກໍເຂົ້າກິນລະບໍ່ມີ ເງິນລະບໍ່ມີ ເຈັບແອວໝົດ. ເຈົ້າສານເອງບໍ່ ອັນນີ້ຮະ? ຮະ? ເຈົ້າສານເອງບໍ່ ຫຼັງຄານີ້ເຮັດເອງບໍ່? ບໍ່ ເຂົາເຮັດນີ້ ຢູ່ບ້ານນີ້ເຮັດ ເຮົາກໍບໍ່ຮູ້ເຮັດເຮືອນເລີຍລູກເອີຍ. ເຂົາເຮັດ ແນວນັ້ນແຫຼະ ເຂົາເຮັດຊ່ອຍບໍ່? ມັນ ຮະ? ເຂົາຊ່ອຍເນາະ. ໄປເອົາເພື່ອປລັງ. ເອົາໄປຕະດົງນີ້ນະ ຕະ ອັນເມື່ອຍໄປເມື່ອຍຮ້າຍ. ນີ້ກໍເຮົາຮ້າຍ ນີ້ກໍເຮົາຮ້າຍ ນີ້ກໍເອົາກັບຝົນເປືອກໝົດນີ້ ຝົນຕົກນີ້ແຫ້ງ. ເອົາເຊົາ. ເຮົາກໍເຂົ້າກິນລະບໍ່ມີ ເຂົ້າກິນອຶດແລ້ວກໍ ບັດນີ້ຫາຊື້ທີ່ຊີບໍ່ມີເງິນນີ້ ແນວນັ້ນ. ເອົາແຕ່ຫຍ້ານີ້. ອັນນີ້ຫຍ້ານີ້. ເອົາເມຍນີ້ບໍ່ໄດ້ຄ່າດອງ ບໍ່ໄດ້ເສຍຈັກດີ້ເລີຍຕົວະ ເມຍເຈົ້ານີ້? ບໍ່ ບໍ່ ເຮົາກໍທຸກຍາກນັ້ນ. ບໍ່ໄດ້ຈັກດີ້ ແລ້ວກໍເອົາ ເຮົາຮັກແພງ ຮັກແພງ. ເຮົາກໍ ມັນບໍ່ໄດ້ຮັກແພງ ເຮົາໃຫ້ ເຈົ້າເຄີຍຜິດກັນຢູ່ບໍ່? ບໍ່. ມັນບໍ່ໄດ້. ອັນນັ້ນລາວໄປລາວຕະບາອື່ນທີ່ ບໍ່ ບໍ່ໄດ້ຜິດກັນເນາະ ຢູ່ນຳກັນແບບຮັກແພງເນາະ. ມັນຄິດດີດູເຮົາເຖົ້າ ເຮົາເຖົ້າ ຈັກຈະໄປເຮີ. ຖ້າສົມມຸດວ່າຕອນລາວກິນເຫຼົ້ານີ້ຜິດບໍ່? ບໍ່ ເຮົາຢ່າແລ້ວ ເຮົາບໍ່ກິນເຫຼົ້າ ເຮົາຢ່າແລ້ວລູກເອີຍ ເຮົາຢ່າແລ້ວ. ຢ່າກິນ. ຢ່າ ແຕ່ດະບິດເຮົາກິນ ແຕ່ດະບິດເຮົາເມືອ ກໍເຮົາເຈີເຈົ້າບ້ານກະຫຼົກ ກໍເຮົາກິນ ນີ້ກໍເຮົາຢ່າແລ້ວ. ໄປກິນເຫຼົ້າ. ຄັນກິນເຫຼົ້າແລ້ວເມຍກໍເວົ້ານຳຢູ່ບໍ່? ບໍ່ ບໍ່ໄດ້ເວົ້ານຳມັນ. ເຈົ້າຮ້າຍບໍ່ຄັນລາວກິນນະ? ຮ້າຍເອີຍ. ນີ້ເຮົາຢ່າແລ້ວ ຢ່າດົນແລ້ວ. ແລ້ວຄັນຈະຢ່າແລ້ວ. ໂອ້ ຖືວ່າດີລະ ລາວຢ່າ ຖືວ່າ ແພງອີກເນາະ. ຢ່າແລ້ວ ນີ້ກໍເຮົາຖາງໄຮ່ກໍເຮົາຊັກ ນີ້ເຮົາຊ້ຳ ຊ້ຳໄຮ່ນີ້ ເມຍເຮົາກໍເຈັບແອວ ກັນເຮັດອັນບໍ່ແພ້. ໂດຍ ໂດຍ. ເອົາໄປໄກ ໄກ. ແມ່ເຮົາລະຄືກັນນີ້ ເຮົາປູກໝາກຕົ້ນນີ້ກໍຫຼຸດລາຄາແລ້ວ. ຫຼຸດລາຄາແລ້ວ. ບໍ່ປູກມັນຕົ້ນບໍ່ໄດ້ເງິນ. ບໍ່ໄດ້. ມີແຕ່ປູກໝາກຫົວຈິງໄຂ່ ໝາກເຂົ້າໂພດ ໝາກສາລີ ຫຍັງນີ້ ໝາກນັດນີ້. ໝາກນັດນີ້. ຕົວນີ້ມັນໄດ້ກວ່າ. ແຕ່ວ່າສັງເກດເບິ່ງດິນດອນຕອນຫຍ້າບ່ອນລາວຢູ່ນີ້ ສະອາດສະອ້າງໄດ໋. ສະອາດ. ແປນໄດ້ລາວເຮັດແມ່ນບໍ່? ແປນໄດ້. ແປນເອີຍ ເຈົ້າກໍ ແຕ່ວ່ານັ້ນແຫຼະ ຜັກຮຽງໄຂ່ແດ່ ຜັກບໍແດ່. ນີ້ເຂົາປູກຫົວຈິງໄຂ່. ໝູ່ຫຼິ້ນຊື່ໆ ໝູ່ຢູ່ບ້ານນີ້ຫຼິ້ນຊື່. ເມືອແຕ່ອາບນ້ຳ. ເມືອອາບນ້ຳ. ສຽງໃຜຮ້ອງນະ? ຮະ? ເຂົາຮ້ອງນະ. ຮ້ອງລູກມັນ. ລອງຮ້ອງລູກມັນ. ເຂົາຮ້ອງລູກເຂົາເມືອກິນເຂົ້າ. ມື້ນີ້ເນາະພີ່ນ້ອງເນາະ ບ່າວແຈກໍໄດ້ອັນ ເອົາເຂົ້າສານມາໃຫ້ເພິ່ນໃນເບື້ອງຕົ້ນ ແລ້ວກໍເປັນເກືອເປັນອີ່ຫຍັງ. ເຈົ້າ. ແບບເບື້ອງຕົ້ນ ພໍເພິ່ນໄດ້ກິນແບບ ເຈົ້າ. ຄາບໜຶ່ງສອງຄາບກໍຍັງດີ ແຕ່ວ່າມື້ນີ້ກໍມາແວະຫາເພິ່ນ ກໍບໍ່ໄດ້ມີຫຍັງຫຼວງຫຼາຍເດີພີ່ນ້ອງເນາະ ກໍມາຢ້ຽມຢາມຖາມຂ່າວເດີ. ຈັ່ງໃດດຽວຂ້ອຍກໍຊິໄດ້ອັນເດີນທາງກັບກ່ອນເດີ. ເຈົ້າ. ເອົາ ຢູ່ດີມີແຮງທັງສອງຄົນ ຮັກແພງກັນໄວ້. ເຈົ້າ. ຊິລະ ເອົ້າ ເຈົ້າເລີກເຫຼົ້າ ເຈົ້າເຊົາກິນເຫຼົ້າ ເຮົາກໍດີໃຈນຳ. ເຈົ້າ. ເຈົ້າ. ໂດຍ ແລ້ວກໍເປັນຜົນດີຕໍ່ສັງຄົມ ແລ້ວກໍເປັນຜົນດີຕໍ່ຕົວເອງນຳ. ເຮົາກໍເຈົ້າມານີ້ຄືຝົນຕົກ ຝົນຕົກນີ້ເປື້ອໝົດ ເປື້ອໝົດເຮືອນເຮົານີ້ ກໍເຈົ້າເຫັນແຫຼະລູກເອີຍ. ເຈົ້າ ເຈົ້າ. ມາເຮັດ ເຮົາເຮັດເຮືອນລະເຮົາບໍ່ຮູ້ ເຮົາບໍ່ເປັນ. ບໍ່ເປັນເຮັດເຮືອນເນາະ. ບໍ່ເປັນ ເຮົາເຮັດລະບໍ່ຮູ້ເດ້. ເຂົາຢູ່ບ້ານນີ້ເຮັດລະເຂົາບໍ່ຮູ້ ນີ້ເຮັດນີ້ລະເຮົາບໍ່ຮູ້. ໂດຍ ໂດຍ. ແນວນັ້ນ ເຮົາເຮັດເຮືອນລະບໍ່ເປັນນີ້ລູກເອີຍ. ເຈົ້າ ເຈົ້າ. ເຈົ້າ. ເຮົາເຂົ້າກິນລະບໍ່ມີນີ້ ເງິນລະບໍ່ມີ ເຈັບທ້ອງລະເຮົາ ອູ້ ເຈັບທ້ອງ ເຮົາໄປຂີ້ຕະຫຼອດຢູ່ກົກປ່າພຸ້ນ ອູ້ ບໍ່ມີເງິນນີ້ ແນວນັ້ນແຫຼະ ເຮົາອຶກເດ້ນີ້ ພະຍາດທ້ອງແປນີ້ ພະຍາດທ້ອງແປ. ເຈົ້າກິນດິບບໍ່? ບໍ່ ເຮົາກິນດິບ ເຂົາຂ້າງົວຫັ້ນ ເຂົາຂ້າງົວ ເຮົາກິນດິບນີ້ ໂອ້ ເປັນພະຍາດແຫຼະ. ທາງເລືອດມັນ ທາງເລືອດ. ເຂົາເຮັດລາບ ນີ້ເຈັບ. ບໍ່ຕ້ອງກິນດິບ ເຮົາ ອັນຕະລາຍ. ເຮົາເອົາໄວ້ນະ ນີ້ກິນນະ ບໍ່. ບໍ່ຕ້ອງກິນ. ເຮົາກິນແຕ່ ຂົ້ວກ່ອນຈະກິນ ເພາະວ່າພະຍາດເດີ ເຮົາບໍ່ຮູ້ວ່າສັດມັນໄປຕິດພະຍາດນີ້. ເຮົາບໍ່ໄດ້ກິນດິບນະ. ບໍ່ຕ້ອງກິນດິບ ອັນຕະລາຍ. ເນາະ ປະລະ ກິນພະຍາດ ເປັນພະຍາດຫຼາຍ. ຢ່າແລ້ວບໍ່ ເຈົ້າກໍກິນດິບນີ້? ເຮົາຢ່າແລ້ວ ເນາະ ມັນບໍ່ມ່ວນໃນກະໂຕເນາະ. ເຈົ້າ. ກິນແລ້ວລະມັນປຸ້ນ. ຄຳໄດ້ອາຫານນີ້ມັນກິນນັ້ນນີ້ ກິນນະລັກນີ້ ພະຍາດມັນ. ໂອ້ ແມ່ນບໍ່? ໂທນອອກຊ່ອງ. ບໍ່. ອອກໃນໃສ? ເຈົ້າ ນີ້ ເຈົ້າເມືອນີ້ກະສາມມື້ສີ່ມື້ ເຈົ້າໄປອີກບໍ່? ບໍ່ ຍັງບໍ່ໄດ້ມາດອກ. ແກະດົນ. ດົນບໍ່? ດົນພຸ້ນແຫຼະ. ເຮັດແນວໃດ? ເອົາ ກໍເຮັດບໍ່ໄດ້ວ່າເຮົາຖາມລູກ ຖາມລູກ ເຈົ້າກໍ ເຮົາກໍ ດົນໆ ຈະຄ່ອຍມາເທື່ອໜຶ່ງ. ເຮົາບໍ່ມີເຂົ້າກິນແນວນັ້ນ ເຮົາບໍ່ມີເຂົ້າກິນກະ ເຮົາອຶດກະເຮົາບໍ່ມີມືຖືຫັ້ນ ເຮົາໄດ້ມືຖືກະ ເຈົ້າຈົດເບີກະເຮົາໂທກະເຈົ້າມາຫັ້ນ ນີ້ກະເຮົາມືຖືລະບໍ່ມີນີ້ ເງິນລະບໍ່ມີນີ້ ແນວນັ້ນ. ແບບຄວາມໝາຍວ່າ ເວລາເຈົ້າຢາກໄດ້ເຂົ້າແລ້ວ ເວລາເຈົ້າບໍ່ມີຫຍັງ ເຈົ້າຊິໂທຂໍນຳ. ນັ້ນ ແນວນັ້ນແຫຼະ. ອໍ ຄັນຊຸຂ້ອຍຜ່ານມາທາງພີ້ນະ ຄັນວ່າທາງມັນເຂົ້າມາບໍ່ຍາກ ມີໂອກາດດີໆ ຊຸຂ້ອຍກໍມາ ຄືໃນນີ້ແຫຼະນີ້ ມາກໍເອົາເຂົ້າເອົາຫຍັງແບ່ງໃຫ້. ເຈົ້າ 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 ເຈົ້າ. ມີແຫຼະ ແຕ່ວ່າຄັນຊຸຂ້ອຍບໍ່ໄດ້ມາທາງພີ້ກໍບໍ່ໄດ້ແບ່ງໃຫ້ແຫຼະ ມັນໄປຄົນລະທາງເດ້. ເຈົ້າ. ກັບເວລາຄັນມີຜູ້ໃຫຍ່ ຖືວ່າທາງ FC ສົມມຸດວ່າເພິ່ນມື້ໃດມື້ໜຶ່ງເພິ່ນຝາກເງິນມາໃຫ້ຊື້ເຂົ້າເນາະ ເອົາໄວ້ແຈກຄົນ ຫຼືວ່າໃຫ້ຊື້ໝີ່ ໃຫ້ຊື້ປາກະປ໋ອງເອົາໄວ້ຢາຍຄົນນະ. ຖ້າມີຜູ້ໃຫຍ່ເພິ່ນຝາກໃຫ້ເນາະ ແລ້ວຊຸມເຮົາກໍຈັ່ງເອົາມາແຈກຈ່າຍ ແຕ່ຖ້າບໍ່ມີກໍ ເຈົ້າ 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 ໂດຍ ໂດຍ. ຊ່ຳມີຊ່ຳເກີດນັ້ນແຫຼະອ້າຍເອີຍ. ໂດຍ. ເຈົ້າ ເຈົ້າ. ຢ່າງເຂົ້າໃຈແນວນັ້ນ. ເຈົ້າບໍ່ຕ້ອງຖ້າດອກ ຄັນສົມມຸດວ່າມີວຽກມີງານກໍເຮັດວຽກເຮັດງານກ່ອນ. ເຮົາເຮັດວຽກ ເຮົາກໍ ເຮົາຖາມກໍຖາມຊື່ໆ ນັ້ນ ເຮົາເຮັດວຽກກໍເຮັດວຽກ ເຮົາເຮັດໂຮນີ້ ເຮັດໂຮນີ້. ມັນແລ້ວຝົນຕົກນີ້. ທີ່ເຈົ້າດຸຫັ້ນແຫຼະ ສຳຄັນສຸດກໍຄື ເຈົ້າປູກນັ້ນປູກນີ້ໄວ້ຢູ່ບ້ານນີ້ ບາງເທື່ອເຂົາບໍ່ມີ ເຂົາມາຊື້ນຳເຈົ້າອີກ. ສົມມຸດວ່າໝາກນັດບໍ່ ອີ່ຫຍັງບໍ່ຈັ່ງຊີ້ ໝາກພິກ ໝາກຫຍັງ. ເຂົາ ເອົ້າ ຂໍໄດ້ຜັກເຈົ້າ. ເຮົາໃຫ້ ຜັກອັນນັ້ນ ເຮົາໃຫ້ ໝູ່ຂໍເຮົາໃຫ້ ນັ້ນນະ. ແມ່ນແຫຼະ. ເຮົາບໍ່ຢາກກະທີ່ແຫຼະ. ເອົາໃຫ້ເຂົາຂໍ. ແມ່ນແຫຼະ ບໍ່ຢາກກະທີ່ເນາະ. ເຈົ້າ. ວ່າບ້ານເຮົາບໍ່ມີ ເຮົາກໍໄປຂໍເຂົາໄດ້ເດ້. ຂໍເຂົາໄດ້. ເຈົ້າ ເຈົ້າ ເຈົ້າ. ເຂົາ ບາດນີ້ມັນນະ ເຈົ້າບໍ່ປູກກໍຢ່າ ມັນນະ ມັນບໍ່ໄດ້ ມັນນະ ເຈົ້າປູກ. ເອົາ ບັດນີ້ດຽວຂ້ອຍກັບກ່ອນເດີ. ເອີ ເຈົ້າລູກ. ເອົາ ຢູ່ດີມີແຮງ. ເຈົ້າ. ຂໍໃຫ້ສຸຂະພາບແຂງແຮງທຸກເຈົ້າເດີ. ອ້າວ ຂອບບຸນຂອບຄຸນຫຼາຍໆ. ເຈົ້າ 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 ສະບາຍດີພີ່ນ້ອງ. ຄລິບກໍຈົບພຽງເທົ່ານີ້ກ່ອນເດີພີ່ນ້ອງເດີ. ຜິດພາດປະການໃດ ບໍ່ໃຈຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈຢ່າລືມກົດໄລ ກົດແຊ ກົດຕິດຕາມ ກົດກະດິ່ງແຈ້ງເຕືອນນຳເດີ ເພື່ອຊິບໍ່ພາດຄລິບໃໝ່ໆເນາະ. ໂອເຄ ສະບາຍດີ.